ບັນຍາກາດພາບຍ້ອນຫຼັງການຫຼິ້ນບຸນປີໃໝ່ລາວຢູ່ເມືອງວັງວຽງ ແຂວງວຽງຈັນ. ຂ້ອຍກະຫາກະວ່າງໄດ້ຕັດວິດີໂອລົງ ເພາະວ່າກະຄາວຽກຫຼາຍໆຢ່າງແດ່. ກ່ອນທີ່ຈະເຫັນພາບບັນຍາກາດການຫຼິ້ນປີໃໝ່ລາວທີ່ມ່ວນຊື່ນຂະໜາດນີ້, ກ່ອນອື່ນໝົດຂ້ອຍຈະພາພວກເຈົ້າຍ້ອນກັບໄປເບິ່ງວ່າ ໃນລະຫວ່າງມື້ເຊົ້າສວຍແລງ ບັນຍາກາດການຫຼິ້ນປີໃໝ່ຢູ່ວັງວຽງເປັນແນວໃດ. ຕອນນີ້ຂ້ອຍຢູ່ວັງວຽງສົງການ, ແຕ່ວ່າຢູ່ວັງວຽງຄືບໍ່ເຫັນໃຜຫຼິ້ນນ້ຳເລີຍ ຫຼືວ່າຍັງບໍ່ທັນແມ່ນເຂດເຂົາຫຼິ້ນນ້ຳ. ໂຕນີ້ເປັນທາງເສັ້ນເຂດນອກ ຢູ່ທາງໜ້າເບື້ອງຊ້າຍມືນີ້. ໂຕນີ້ຈະເປັນເດີ່ນຍົນເກົ່າ ເຫັນບໍ່? ສັງເກດເຫັນບໍ່? ແຄມທາງບໍ່ມີໃຜຫຼິ້ນນ້ຳຈັກຄົນເລີຍ, ບໍ່ມີໃຜຕັ້ງບູດຕັ້ງຫຍັງເລີຍ. ໄວລຸ້ນວັງວຽງໄປໃສເບິດວະ? ຂີ່ລົດມາຕະຫຼອດທາງເສັ້ນນີ້ບໍ່ເຫັນໃຜຫຼິ້ນນ້ຳຈັກຄົນເລີຍ. ໂຕນີ້ຈະເປັນວົງວຽນ, ຖ້າວ່າໄປຊື່ນີ້ແມ່ນອອກນອກເມືອງວັງວຽງໄປທາງກາສີ, ລ້ຽວຊ້າຍນີ້ເຂົ້າແມ່ນໂຕເມືອງວັງວຽງ. ໄປເບິ່ງເສັ້ນໂຕເມືອງວັງວຽງກັນ ວ່າມີໃຜຫຼິ້ນນ້ຳບໍ່. ໂຄ້ງມາກໍເຫັນບູດເລີຍ ແຕ່ບໍ່ມີຄົນຫຼິ້ນ ຫຼືວ່າອາດຈະເປັນນຳເຊົ້າເກີນໄປ. ຕອນນີ້ກໍ 10 ໂມງ, ບາງເທື່ອອາດຈະ 1 ໂມງ 2 ໂມງເຂົາຈຶ່ງອອກມາຫຼິ້ນ. ເຫັນຢູ່ ເຫັນຮ່ອງຮອຍນ້ຳຢູ່. ນີ້ເລີ່ມມີຄົນຫຼິ້ນນ້ຳລະ, ເສັ້ນນີ້ມີຄົນຫຼິ້ນນ້ຳ. ທາງເສັ້ນນີ້ປະມານ 3 ໂມງເນາະ, 3-4 ໂມງ ແດດລົງໜ້ອຍໜຶ່ງນີ້ ຄົນໜ້າຈະມາຫຼິ້ນຫຼາຍຢູ່. ເປັນເສັ້ນກາງຕົວເມືອງຂອງວັງວຽງເລີຍ. ຫຼັງຈາກທີ່ຂີ່ລົດອ້ອມຕົວເມືອງວັງວຽງທັງໝົດແລ້ວ ກະຍັງບໍ່ເຫັນໃຜຫຼິ້ນນ້ຳເທື່ອ, ກະເລີຍວ່າພາກັນໄປກິນເຂົ້າກ່ອນ. ຕອນນີ້ປະມານ 11 ໂມງ ເຂົາເຈົ້າກະເລີ່ມອອກມາຫຼິ້ນນ້ຳລະ, ກະຖືວ່າຄຶກຄື້ນຢູ່. ເລີ່ມເຫັນຄົນມາຫຼິ້ນນ້ຳແຄມທາງລະ, ກະຖືວ່າບັນຍາກາດເລີ່ມມາແລ້ວ. ເລີ່ມເຫັນຝຣັ່ງ, ເລີ່ມເຫັນຄົນລາວ, ເລີ່ມເຫັນຄົນຕ່າງປະເທດຈັບປືນສິນນ້ຳ, ເລີ່ມເຫັນຍ່າງເລາະຕາມແຄມທາງລະ. ກະຖືວ່າເປັນບັນຍາກາດຫຼິ້ນປີໃໝ່ກຳລັງຄຶກຄື້ນ. ເຂດນີ້ກະເລີ່ມມີຄົນອອກມາຫຼິ້ນລະ. ມື້ເຊົ້ານີ້ຂ້ອຍຂີ່ກາຍນີ້ຍັງບໍ່ທັນມີໃຜອອກມາຫຼິ້ນເລີຍ. ກະເລີ່ມເຫັນຄົນຂຶ້ນກະບະ ຫຼັງກະບະ ເລີ່ມເລາະລະ, ເລີ່ມມີຄົນເລາະລະ. ກະຖືວ່າຄຶກຄື້ນເດ້ຢູ່ວັງວຽງ. ໃນເມື່ອຄົນຫຼິ້ນນ້ຳຢູ່ເຂດໃນເມືອງຍັງບໍ່ຫຼາຍ, ຂ້ອຍກໍເລີຍຕັດສິນໃຈອອກມານອກເມືອງ ເພື່ອມາຫຼິ້ນນ້ຳຊອງ, ມາລອຍນ້ຳຊອງລໍຖ້າ. ຫຼັງຈາກນັ້ນຈັ່ງຄ່ອຍກັບເຂົ້າໄປຫຼິ້ນໃນເມືອງຄືນ. ໃນລະຫວ່າງມາລອຍນ້ຳຢູ່ນີ້ກະແຄມປິງໄປພ້ອມ. ໃຊ້ເວລາຢູ່ນີ້ດົນເຕີບຈົນຮອດ 4 ໂມງ ຂ້ອຍຈຶ່ງກັບເຂົ້າໄປຫຼິ້ນໃນເມືອງ. ພໍແຕ່ມາຮອດໃນເມືອງກະເຫັນເຂົາເຈົ້າຫຼິ້ນນ້ຳໂຄດຫຼາຍເລີຍ. ບັນຍາກາດໂຄດຄຶກຄື້ນ ໂຄດມ່ວນເລີຍ. ຫົດນ້ຳກັນຢູ່ເສັ້ນທາງຂອງເມືອງວັງວຽງ ກະລວມໄປເຖິງເດັກນ້ອຍ ຜູ້ໃຫຍ່ ຖືວ່າມາລວມໂຕກັນຢູ່ທາງເສັ້ນນີ້ແບບທຸກເພດທຸກໄວ ຄືມັນສະໜຸກສະໜານມ່ວນຊື່ນ ແລ້ວກະເປັນໂອກາດທີ່ປີໜຶ່ງມີໜຶ່ງຄັ້ງ. ສະນັ້ນຊາວເມືອງວັງວຽງກະໄດ້ປ່ຽນທາງເສັ້ນນີ້ໃຫ້ເກີດຄວາມສະໜຸກສະໜານ ແລ້ວກະຍັງເປັນການດຶງດູດນັກທ່ອງທ່ຽວທີ່ໄດ້ເຫັນບັນຍາກາດມ່ວນຊື່ນແບບນີ້ ກະຕ້ອງການທີ່ຈະມາສຳຜັດຈັກຄັ້ງໜຶ່ງ. ເຊິ່ງເມືອງວັງວຽງນີ້ກະເປັນຕົວເລືອກໃນການມາທ່ຽວລາວໄດ້ດີທີ່ສຸດເລີຍ. ເປັນທັງເມືອງທີ່ມີສະຖານທີ່ທ່ອງທ່ຽວ, ບັນຍາກາດເມືອງທີ່ມ່ວນຊື່ນ, ປະຊາຊົນຍິ້ມແຍ້ມແຈ່ມໃສ, ໂດຍສະເພາະໃນຊ່ວງສົງການນີ້ ກະຕ້ອນຮັບໄດ້ເປັນຢ່າງດີເລີຍສຳລັບຊາວວັງວຽງຕໍ່ກັບນັກທ່ອງທ່ຽວຕ່າງປະເທດ.